ແກງກຸ້ງໃສ່ໝາກບວບ ຖ້າເປັນກຸ້ງສົດເນາະ ຈະບໍ່ແມ່ນກຸ້ງແຫ້ງ ຂ້ອຍຈະມັກແກງໃສ່ກັບສາມຜັກສາມຢ່າງນີ້ນະ ຮູ້ສຶກວ່າມັນຈະເຂົ້າກັນດີຫຼາຍ. ຕາມເຄີຍເນາະ ເປືອກກຸ້ງຂ້ອຍກໍຈະຂົ້ວໃຫ້ມັນຫອມກ່ອນນະ ເອົາມາເປັນນ້ຳຊຸບກ່ອນຈະເອົາເປືອກມັນໄປຖິ້ມ ເພື່ອໃຫ້ມັນໄດ້ຄວາມຫອມ ແລ້ວກໍມີຄວາມນົວໃນໂຕແກງ. ຫຼັງຈາກທີ່ເຮົາຕົ້ມໄດ້ປະມານ 5 ນາທີ ເຮົາກໍມາກອງເອົາເປືອກໄປຖິ້ມເນາະ ຈະເອົາແຕ່ນ້ຳມັນ. ສ່ວນໂຕເນື້ອກຸ້ງນີ້ແມ່ນເຮົາກໍຈະມາໃສ່ຕາມຫຼັງ. ພໍເຫັນນ້ຳຟົດແລ້ວ ເຮົາກໍເອົາເນື້ອກຸ້ງລົງໄປ ແລ້ວກໍປຸງດ້ວຍນ້ຳປາ, ຂະໜໍ, ເກືອ. ຖ້າໃຜບໍ່ມັກໃສ່ຂະໜໍກໍໃສ່ຊີອິ້ວຂາວກໍແຊບເດີ. ຜັກສາມຢ່າງນີ້ນະ ຈະມີແຕ່ໝາກອຶເດີ ທີ່ວ່າຈະຕົ້ມດົນໜ້ອຍໜຶ່ງ, ຫຼັງຈາກນັ້ນໝາກອຶອ່ອນໜ້ອຍໜຶ່ງເນາະ ເຮົາກໍຈຶ່ງເອົາສອງຜັກນີ້ລົງພ້ອມກັນ ເພາະວ່າສອງຜັກນີ້ແມ່ນມັນຈະສຸກໄວ ແລ້ວກໍອ່ອນໄວ. ຜັກສອງຢ່າງນີ້ນະ ເວລາທີ່ເຮົາເອົາລົງເນາະ ເຮົາຢາກໃຫ້ຜັກມີຄວາມຂຽວ ແລ້ວກະບໍ່ໃຫ້ໝາກບວບຫັ້ນນະ ມັນມີຄວາມຊ້ຳດຳ ແມ່ນເຮົາຕ້ອງເອົາລົງຕອນທີ່ວ່ານ້ຳມັນຟຸດໆຮ້ອນໆເນາະ. ຕົ້ມໄປບໍ່ຮອດ 1 ນາທີກະສຸກເດີ. ຜັກສອງຢ່າງນີ້ນະ ບໍ່ຢາກໃຫ້ຕົ້ມດົນເນາະ ດຽວມັນຈະເລະ ແລ້ວມັນຈະບໍ່ແຊບ.